ກອງບັນຊາການ ປກສ ແຂວງຫົວພັນ ໄດ້ຈັດພິທີເຊື່ອມຊຶມເອກະສານວຽກງານກວດກາພັກ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໄດ້ຈັດຂຶ້ນໃນວັນທີ 4 ມິຖຸນາ 2025 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍເປັນກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ກຳມະການພັກແຂວງ, ເລຂາພັກ, ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີບັນດາສະຫາຍຄະນະພັກ, ເລຂາໜ່ວຍພັກຮາກຖານ ແລະ ເລຂາໜ່ວຍພັກທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ ແລະ ເຊື່ອມຊຶມໃນຄັ້ງນີ້ປະກອບມີ ເອກະສານຄວາມຮູ້ພື້ນຖານກ່ຽວກັບວຽກງານຂອງພັກ, ວຽກງານຕິດຕາມຂອງພັກ, ການກວດກາຈັດຕັ້ງພັກ, ລັດ ແລະ ສະມາຊິກພັກ, ນາຍ ແລະ ພົນຕຳຫຼວດ ເມື່ອມີການລະເມີດລະບຽບວິໄນຂອງພັກ ແລະ ກວດກາການລົງວິໄນພາຍໃນພັກ ແລະ ເອກະສານກວດກາພິສູດໃນວຽກງານກວດກາພັກ. ພ້ອມນີ້ ສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ກຳມະການພັກແຂວງ, ເລຂາພັກ, ຫົວໜ້າກອງບັນຊາການ ປກສ ແຂວງຫົວພັນ ຍັງໄດ້ເນັ້ນໜັກໃຫ້ຄະນະພັກ, ຄະນະບັນຊາ, ຄະນະກວດກາແຕ່ລະສະຫາຍ ຕ້ອງໄດ້ເອົາໃຈໃສ່ປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ, ທັງຖອດຖອນບົດຮຽນໄປພ້ອມໆກັນ, ຍົກສູງຈິດໃຈອົດທົນ, ຜ່ານຜ່າຄວາມຫຍຸ້ງຍາກ ເພື່ອເຮັດສຳເລັດໜ້າທີ່ການເມືອງຕາມການມອບໝາຍຂອງຂັ້ນເທິງ, ຖືເອົາວຽກງານກວດກາພັກໃນກຳລັງ ເພື່ອເປັນພື້ນຖານໃຫ້ການປັບປຸງການຈັດຕັ້ງ, ການເຄື່ອນໄຫວວຽກງານ ແລະ ແບບແຜນວິທີເຮັດວຽກຂອງຄະນະກວດກາແຕ່ລະຂັ້ນໃນທົ່ວກຳລັງ ໃຫ້ມີຄວາມໜັກແໜ້ນເຂັ້ມແຂງກວ່າເກົ່າ, ແນໃສ່ຮັບປະກັນຄວາມສາມາດ ແລະ ຄຸນນະພາບຂອງວຽກງານກວດກາພັກ ໃຫ້ສອດຄ່ອງກັບສະພາບ ແລະ ຈຸດພິເສດຂອງກຳລັງປ້ອງກັນຄວາມສະຫງົບໃນແຕ່ລະໄລຍະຢ່າງມີຄຸນນະພາບ. ໃນຕອນທ້າຍຂອງພິທີ, ສະຫາຍ ພັນໂທ ວົງພັນ ແກ້ວເພັງຄຳ ຄະນະພັກ, ຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 457 ລົງວັນທີ 30 ເມສາ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກກອງບັນຊາການ ປກສ ແຂວງຫົວພັນ ຈຳນວນ 15 ໜ່ວຍ ຄື ໄດ້ຮັບຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນເປັນຄັ້ງທີ 5 ມີຈຳນວນຫົກໜ່ວຍ ຄື ໜ່ວຍພັກຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ໜ່ວຍພັກຕຳຫຼວດ 1, ໜ່ວຍພັກຕຳຫຼວດ 3, ໜ່ວຍພັກຕຳຫຼວດ 5, ໜ່ວຍພັກສັນຕິບານ 1 ແລະ ໜ່ວຍພັກສຳນັກງານກອງພັນປ້ອງກັນເຄື່ອນທີ່. ໄດ້ຮັບຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນເປັນຄັ້ງທີ 6 ມີຈຳນວນສາມໜ່ວຍ ຄື ໜ່ວຍພັກຕຳຫຼວດ 4, ໜ່ວຍພັກສັນຕິບານ 3 ແລະ ໜ່ວຍພັກຄົ້ນຄວ້າສັງລວມຈັດຕັ້ງ. ໄດ້ຮັບຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນເປັນຄັ້ງທີ 7 ມີຈຳນວນຫົກໜ່ວຍ ຄື ໜ່ວຍພັກຫ້ອງການເມືອງ, ໜ່ວຍພັກຫ້ອງ 504, ໜ່ວຍພັກພິທີການສາຍກວດ, ໜ່ວຍພັກເຕັກນິກ, ໜ່ວຍພັກບໍລິຫານ ແລະ ໜ່ວຍພັກຫ້ອງການກອງບັນຊາການ. ເປັນກຽດມອບໂດຍສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ກຳມະການພັກແຂວງ, ເລຂາພັກ, ຫົວໜ້າກອງບັນຊາການ ປກສ ແຂວງຫົວພັນ.